ຄະນະກຳມະການເສດຖະກິດ, ແຜນການ ແລະ ການເງິນຂອງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 3 ເດືອນຕົ້ນປີ 2019 ຢູ່ທີ່ກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໃນວັນທີ 21 ມີນາຜ່ານມາ, ເຊິ່ງນຳໂດຍທ່ານ ອະນຸພາບ ຕູນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ຈັນທອນ ລັດຖະຈັກ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນສະພາປະຊາຊົນນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ນວນໄຊ ພະໄຊສົມບັດ ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ. ຈຸດປະສົງໃນການລົງມາໃນຄັ້ງນີ້ ເພື່ອເປັນການຈັດຕັ້ງຜັນຂະຫຍາຍການເຄື່ອນໄຫວວຽກງານປີ 2019 ຂອງຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ໂດຍສະເພາະການຕິດຕາມກວດກາການຈັດຕັ້ງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 3 ເດືອນ ແລະ ຄາດຄະເນ 6 ເດືອນຕົ້ນປີ 2019 ຕາມມະຕິກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 1 ຢູ່ບັນດາພະແນກການ, ຫ້ອງການ ແລະ ບັນດາເມືອງໃນນະຄອນຫຼວງວຽງຈັນ ເພື່ອເກັບກຳຂໍ້ມູນກະກຽມໃຫ້ແກ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນັ້ນກໍເພື່ອເປັນການຕິດຕາມກວດກາການຈັດຕັ້ງລະບຽບກົດໝາຍ ແລະ ນິຕິກຳທີ່ຕິດພັນກັບວຽກງານຂົງເຂດເສດຖະກິດ, ແຜນການ ແລະ ການເງິນຂອງພາກສ່ວນທີ່ກ່ຽວຂ້ອງ. ນອກນັ້ນຍັງເພື່ອເປັນການຊຸກຍູ້ການຈັດຕັ້ງປະຕິບັດວຽກງານ ແລະ ລົງເບິ່ງຕົວຈິງການປະຕິບັດວຽກງານ ເພື່ອເກັບກຳຂໍ້ສະດວກ ແລະ ຂໍ້ຫຍຸ້ງຍາກທີ່ຕິດພັນກັບບັນດາວຽກງານ ເພື່ອປຶກສາຫາລື ແລະ ນຳສະເໜີປັບປຸງໃຫ້ສອດຄ່ອງແທດເໝາະກັບສະພາບຕົວຈິງ. ໃນກອງປະຊຸມ, ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານວ່າ ໃນ 3 ເດືອນຕົ້ນປີ 2019 ກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໄດ້ຈັດຕັ້ງປະຕິບັດວຽກງານມີການພັດທະນາ ແລະ ການຂະຫຍາຍຕົວດີ ເປັນຕົ້ນ ວຽກງານຂຶ້ນທະບຽນ, ການຂັບຂີ່ສອບເສັງ ແລະ ວຽກງານການເງິນ ຖືວ່າປະຕິບັດໄດ້ຕາມເປົ້າໝາຍທີ່ວາງໄວ້ເປັນຢ່າງດີ, ເຊິ່ງແມ່ນກອງວິຊາການໜຶ່ງທີ່ກຸ້ມຕົນເອງທາງດ້ານການເງິນ ໂດຍນຳໃຊ້ເງິນບໍລິຫານວິຊາການໃນການຈົດຮັບຈົດຈ່າຍ, ເຊິ່ງງົບປະມານບໍ່ໄດ້ສະໜອງໃຫ້, ແຕ່ການນຳໃຊ້ແມ່ນບົນພື້ນຖານທາງດ້ານລະບຽບຫຼັກການການເງິນ ທີ່ທາງສະພາອະນຸມັດຕົວເລກແຜນງົບປະມານໃຫ້. ແລະ ໃນຕໍ່ໜ້າທາງກອງຈະໄດ້ເອົາໃຈໃສ່ສືບຕໍ່ປະຕິບັດວຽກງານໃຫ້ມີການຂະຫຍາຍຕົວຢ່າງຕັ້ງໜ້າ, ໂດຍເນັ້ນໜັກໃນການສຶກສາອົບຮົມການເມືອງແນວຄິດເປັນຫຼັກ, ເອົາໃຈໃສ່ຄຸ້ມຄອງລາຍຮັບລາຍຈ່າຍໄປຕາມລະບຽບຢ່າງເຂັ້ມງວດ, ພ້ອມທັງສູ້ຊົນຂະຫຍາຍຕາໜ່າງຈຸດບໍລິການລົງສູ່ບັນດາເມືອງທີ່ມີເງື່ອນໄຂໃນການຂຶ້ນທະບຽນ, ສອບເສັງການຂັບຂີ່ໃຫ້ສະດວກວ່ອງໄວ. ໃນກອງປະຊຸມຍັງໄດ້ມີການປຶກສາຫາລືແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ແລະ ທາງຄະນະກຳມະການເສດຖະກິດ, ແຜນການ ແລະ ການເງິນຂອງສະພາປະຊາຊົນນະຄອນຫຼວງວຽງຈັນ ຍັງໄດ້ມີຄຳຖາມເຈາະຈີ້ມກ່ຽວກັບການປະຕິບັດວຽກງານ, ແຜນພັດທະນາ, ການຄຸ້ມຄອງ, ການໃຫ້ບໍລິການ ແລະ ບັນຫາອື່ນໆທີ່ເປັນວຽກປິ່ນອ້ອມຂອງກອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນນຳອີກ.